ຕົ້ນມັນດ່າງ ບໍ່ໄດ້ປູກ ບໍ່ມີແຮງປູກ. ບໍ່ມີແຮງແຫຼະເນາະ. ເອົາແຮງມາແຕ່ໃສມາປູກ? ຍັງຄົວນຳສວນຄືເກົ່າເຈົ້າກະ? ຄົວນຳສວນ ສວນອັນນັ້ນແຫຼະ ສວນກ້ວຍ ສວນນັ້ນ ມັນແກ້ວມັນກາວນີ້ແຫຼະ ກິນຜັກກິນຫຍ້າຄືແນວນີ້ແຫຼະ ແກງໜໍ່ໄມ້ຫົວມັນກະພໍໄດ້ເກັບມາໃສ່. ແມ່ນເລີຍ ດີແລ້ວແມ່ເອີຍ ຕໍ່ເຕີມໄປໄດ້ສ່ຳໃດກະ ຜູ້ເພິ່ນຊ່ອຍເພິ່ນເບິ່ງເພິ່ນກະດີໃຈນຳຜົນ ຄືແມ່ເພິ່ນຫັ້ນ ເພິ່ນເບິ່ງເພິ່ນກະດີໃຈ ຜູ້ເພິ່ນຊ່ອຍມາ ຊຸມເຈົ້າພັດທະນາຕົວເອງ ສາມາດຕໍ່ເຕີມອອກ ໂດຍທີ່ວ່າບໍ່ໄດ້ໃຫ້ເພິ່ນຊ່ອຍຕະຫຼອດຫັ້ນນະ. ໂດຍ ເພິ່ນຊ່ອຍສ່ຳນີ້ກະ ໂອ້ຍ ດີໃຈແຫຼະ. ໂດຍ ຂອບຄຸນນຳເພິ່ນຫຼາຍ ໆ. ແມ່ປ້າຫຍັງກໍຊ່ອຍນີ້ ຈື່ຢູ່ບໍ່? ແມ່ບຸນທະວີ ກັບແມ່ຫຍັງ? ກາບສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີເນາະພີ່ນ້ອງເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ ພົບພໍ້ກັນມື້ນີ້ເນາະພີ່ນ້ອງເນາະ. ພີ້ແຫຼະພີ່ນ້ອງເອີຍ ເຂົ້າມາໝູ່ບ້ານສາຍບຸນເນາະພີ່ນ້ອງເນາະ ໝູ່ບ້ານເຂົາເອື້ອຍແຫຼມພີ້ແຫຼະ. ມາພົບພໍ້ມື້ນີ້ພີ່ນ້ອງເອີຍ ພໍດີບ່າວພາມີເນາະ ຊິເຂົ້າມາຢ້ຽມຢາມຄອບຄົວແມ່ເຖົ້າອຸດຕະມະເນາະ ຫຼືວ່າຄອບຄົວນ້ອງນາງນັ້ນແຫຼະພີ່ນ້ອງເອີຍ. ກະຫຼາຍເດືອນແລ້ວບໍ່ໄດ້ເຂົ້າມາຖ່າຍມາຢ້ຽມມາຢາມເນາະ. ພໍດີວ່າແມ່ຕູ້ບຸນທະວີພີ່ນ້ອງເອີຍ ເພິ່ນໃຫ້ເຂົ້າມາເນາະ ຢ້ຽມຢາມຖາມຂ່າວເບິ່ງແດ່ ເພິ່ນວ່າເປັນຈັ່ງໃດພີ່ນ້ອງເອີຍ. ມື້ນີ້ກະມີໂອກາດເນາະພີ່ນ້ອງເນາະ ກະຊິເຂົ້າໄປຖາມໄຖ່ເບິ່ງເພິ່ນວ່າໃຊ້ຊີວິດເປັນຈັ່ງໃດ ຫຼັງຈາກວ່າເຮົາບໍ່ໄດ້ເຂົ້າມາຫຼາຍເດືອນພີ່ນ້ອງເອີຍ ຫຼາຍເດືອນແລ້ວແຫຼະ ບ່າວພາມີກະບໍ່ໄດ້ເຂົ້າມາພີ່ນ້ອງເອີຍ ໄປກາຍມາກາຍ. ໂດຍ ໄປ ຈັ່ງໃດກະເຂົ້າໄປຫາເພິ່ນນຳກັນພີ່ນ້ອງເອີຍ. ເອົາເນາະ ມາວັນນີ້ກະເລີ່ມປ່ຽນແປງໄປຫຼາຍພີ່ນ້ອງເອີຍ. ປາດໂທ້ເນາະ ເຄື່ອງປູກຂອງຝັງລາວພີ່ນ້ອງເອີຍ ສະອອນ. ໂອ້ ບວບເພິ່ນ ເພິ່ນເຮັດຫ້າງຂຶ້ນຄັກແຮງອີ່ຫຼີພີ່ນ້ອງເອີຍ. ເຂົ້າໄປມື້ນີ້ ໄປເບິ່ງພີ່ນ້ອງເອີຍ ວ່າຊິພໍ້ນ້ອງນາງບໍ່ ຫຼືວ່າຈັ່ງໃດ. ກັບອັນນັ້ນເນາະພີ່ນ້ອງເນາະ ແມ່ຕູ້ເພິ່ນໃຫ້ເອົາປາແດກມາໃຫ້ ກະຫຼາຍຢູ່ດອກພີ່ນ້ອງເອີຍ ແຕ່ກະບໍ່ໄດ້ຕິດເນາະ ປະມານຫົກເຈັດໂຕພຸ້ນແຫຼະ ປາແດກໂຕໃຫຍ່ເຕີບເນາະ ເອົາມາໃຫ້ແມ່ເຖົ້າອຸດຕະມະພີ່ນ້ອງເອີຍ. ປາໂທ້ ເຄື່ອງປູກຂອງຝັງ ມາບັດນີ້ປ່ຽນແປງໄປພີ່ນ້ອງເອີຍ. ເຮືອນຊານລາວຕໍ່ເສ້ຍອອກມາທາງໜ້າເນາະ ຄືຊິແມ່ນຝົນສາດພີ່ນ້ອງເອີຍ. ຄັນແບບນີ້ແຫຼະຝົນສາດແນ່ນອນ. ແຕ່ອາລູຊິງນີ້ຄືຍັງກຸດກຸມດຸ້ມຢູ່ຂ້າງນີ້ເນາະ. ກ້ວຍອ້ອຍເພິ່ນນີ້ຍັງໝັ່ນປູກຄືເກົ່າ ຫຼາຍແຮງພີ່ນ້ອງເອີຍ. ຈັກຊິວ່າຈັກຫວີ. ໄປໃສນໍ ມິດສະໝ້ອຍຢູ່ແທ້. ໂດຍ ສະບາຍດີ. ໂດຍ ໂດຍ ສະບາຍດີ. ໂອ້ ມາພໍດີພໍແກງໜໍ່ໄມ້ເລີຍເນາະ. ໂດຍ ໄດ້ເຫັດນຳບໍ່ນະຫະ? ເຫັດມັນເຖົ້າແລ້ວເດ້ ເກັບໃນແຄມເຮືອນ. ເຖົ້າເດ້ ສ່ຳຊິໃສ່ເນາະ ຜັກຄວາມຫຼາຍ ຫຼາຍຢູ່ໄດ໋ຜັກ. ໂດຍ ໂດຍ ອັນນີ້ປາແດກເດີ. ໂດຍ ໂດຍ ປາແດກປີ້ງນີ້ແຫຼະ ໂອ້ຍ ຂອບໃຈ ຫຼາຍໆ. ໂດຍ ແມ່ຕູ້ວ່າໃຫ້ເອົາມາໃຫ້. ໂດຍ ຂອບໃຈເພິ່ນຫຼາຍໆ. ເດັກນ້ອຍໄປໃສເບິດແລ້ວ ຢູ່ເທິງພຸ້ນບໍ່? ຢູ່ເທິງ. ມັນຝົນນີ້ຫາກະເອື້ອນແດ່ໄດ໋ ຕະກີ້ຄູ່ມື້ ຄູ່ມື້ ທັງກາງຄືນກາງເວັນໂພດອີ່ຫຼີ. ໂດຍ ໂພດຝົນ ບາດນີ້ຫັ້ນກໍອອກແລ້ວ ສ່ຳຊິຢູ່ບາດນີ້ເນາະ. ໂດຍ ສ່ຳຊິດັງຟືນດັງໄຟພີ່ນ້ອງເອີຍ. ດັງຟືນດັງໄຟກະແລ້ວ ມີແຮງແລ້ວ ດີໃຈແລ້ວ. ຍັງເປັນລະບຽບຄັກຄືເກົ່າພີ່ນ້ອງເອີຍ ມາຍາມໃດ. ໂອ້ ອັນນີ້ຫານອນຫຼິ້ນຊື່ໆບໍ່ ກອງກະລັງນີ້ຫະ? ນອນຫຼິ້ນນີ້ແຫຼະ ນັ່ງນອນຫຼິ້ນຢູ່ລຸ່ມນີ້ແຫຼະ. ເປັນຈັ່ງໃດ ມັນປີນີ້ງາມຢູ່ບໍ່? ມັນອັນໃດ? ມັນປູກຢູ່ບໍ່ປີນີ້ຫະ? ປູກມັນແກ້ວຫັ້ນແຫຼະ. ແຕ່ມັນຕົ້ນມັນດ່າງ ບໍ່ໄດ້ປູກ ບໍ່ມີແຮງປູກ. ບໍ່ມີແຮງແຫຼະເນາະ. ເອົາແຮງມາແຕ່ໃສມາປູກ? ຍັງຄົວນຳສວນຄືເກົ່າເຈົ້າກະ? ຄົວນຳສວນ ສວນອັນນັ້ນແຫຼະ ສວນກ້ວຍ ສວນນັ້ນ ມັນແກ້ວມັນກາວນີ້ແຫຼະ ໝາກອຶໝາກແອ້ງນີ້ແຫຼະ. ບວບເພິ່ນກະເນາະ ຄວາມວ່າງາມ. ບັກບວບກໍຫວ່າງຫັ້ນມັນຕາຍ ຕາຍແລ້ວຝົນຕົກແລ້ວກໍຂຶ້ນໃໝ່ອີກ. ເອີ ຂຽວທຶມຢູ່ ວ່າຊິບໍ່ຂຶ້ນ ພັດຍັງຂຶ້ນອີກຢູ່ວ່າ. ແມ່ນຫັ້ນແຫຼະ ຂຽວທຶມງາມຢູ່. ຂຽວແລ້ວຝົນຕົກໃສ່ຫຍັງວະ. ໂດຍ. ຄັນຝົນກໍຫຼາຍກໍຫຼາຍໂພດ ຝົນກໍໄດ້ ຈົນວ່າ ຄັນເວົ້າວ່າລະຊິຖ້ວມ ອັນຊິແລ້ງນະ ກໍວ່າບໍ່ມີຮອດຝົນເນາະ. ຫັ້ນແຫຼະ. ນ້ອງສາວບໍ່ຢູ່ບໍ່ ນ້ອງນາງ? ບໍ່ຢູ່ແລ້ວ ເພິ່ນໄປເຮັດວຽກແລ້ວ ນອນຢູ່ພຸ້ນດົນໆ ແລ້ວຂຶ້ນມາຈອບ. ເອີ ໂດຍ ເຫິງໆ ແລ້ວຈັ່ງມາຈອບເທື່ອໜຶ່ງເນາະ. ໂດຍ. ອ້າວ ກໍດີແຫຼະພີ່ນ້ອງເອີຍ ນ້ອງເພິ່ນກໍມີວຽກເຮັດງານທຳເນາະ. ໂດຍ. ຫຼັງຈາກວ່າເຮົາກໍບໍ່ໄດ້ເຂົ້າມາແຕ່ເຫິງແຫຼະ ມາຖາມໄຖ່ເບິ່ງກ່ອນວ່າເປັນຈັ່ງໃດ. ຢູ່ດີມີແຮງຢູ່. ໂດຍ ຍັງເຮັດໄຮ່ເຮັດສວນຄືເກົ່າຢູ່ເນາະ. ໂດຍ ເຮັດໄຮ່ເຮັດສວນນີ້ແຫຼະ ພໍໄດ້ກິນຜັກກິນຫຍ້າຄືແນວນີ້ແຫຼະ ແກງໜໍ່ໄມ້ຫົວມັນກໍພໍໄດ້ເກັບມາໃສ່. ແມ່ນເລີຍ ປ້າ ພີ່ນ້ອງເອີຍ ແກງໜໍ່ໄມ້ ຜັກນີ້ກໍໄດ້ບັກຫຼາຍໆແລ້ວນີ້. ໜໍ່ໄມ້ເພິ່ນໜ້ອຍໜຶ່ງ. ເອີ ໜໍ່ໄມ້ຫຍັງເຈົ້າແກງຫະ? ຫານຳນີ້ແຫຼະ ນຳແຄມມັນນີ້ແຫຼະ. ໜໍ່ໄມ້ປະສົມຫຼາຍ. ປ້າ ພີ່ສາວນ້ອຍມາພີ່ເອີຍ. ມາສະບາຍດີເພິ່ນ. ໂດຍ ສ່ຳນີ້ຫາຖ່າຍໄດ້ຢູ່ ສ່ຳນີ້ນະ ຄັນນ້ອຍກວ່ານີ້ລະບໍ່ໄດ້. ມາສະບາຍດີ. ໂດຍ ສະບາຍດີລະ. ເພິ່ນຝາກອັນນີ້ມາໃຫ້ນີ້. ໂດຍ. ຂອບໃຈນຳເພິ່ນນີ້ ຝາກປາແດກ ແລ້ວກໍໜຶ້ງຜັກຕຳປົ່ນເນາະ. ແມ່ນ. ຕຳແຈ່ວ ແລ້ວກໍລວກຜັກກິນກັບ. ແມ່ນ. ປ້າໂທ້ ເນ່ໆ ກໍມາບໍ່ ນ້ອງຜູ້ນ້ອຍໆນະຫະ? ມາແຫຼະ. ມາ ມາພີ້ລະ ນ້ອງມຸກ ພີ່ນ້ອງເອີຍ. ລົງມາແຕ່ເທິງ. ໃຫຍ່ແລ້ວເດ້ນີ້ ຜູ້ນ້ອຍໆນີ້ ແຕ່ກີ້ຫານ້ອງນ້ຳຝົນ. ສະບາຍດີເພິ່ນແມ່ລູກ. ໂດຍ. ສະບາຍດີ. ສະບາຍດີລະ ມາພີ້. ເອີ ລາວອັນ ຫຼານອັນຜູ້ນ້ອຍໆ ຕອນນັ້ນນະຈັກປີເລີຍ? ປີປາຍເລີຍເດ້. ເດ້ ປີປາຍແຫຼະເນາະ. ປີປາຍ. ບໍ່ໄດ້ເອົາມາລ້ຽງບໍ່ບາດນີ້ຫະ? ອັນໃດຜູ້ ຜູ້ເນ່ໆນີ້ຫະ? ເນ່ໆ ແມ່ນບໍ່ ເນ່ໆນະ? ເນ່ໆຫັ້ນແຫຼະ ກໍມາລ້ຽງຫັ້ນແຫຼະ ບໍ່ມາລ້ຽງ ພັດຢ້ານມັນຕົກນ້ຳ ມັນ ເອີ ບ່ອນເຂົາຢູ່ມັນມີໜອງນ້ອຍໆອັນໜຶ່ງ. ເອີໆ ໝ່ອງ 3 ແມັດຄູນ 4 ແມັດນີ້ແຫຼະ. ເອີ ໜອງນ້ອຍຫັ້ນນະ ແຕ່ກີ້ຂ້ອຍຢູ່ໃນຫັ້ນ ແລ້ວຂ້ອຍອັນຂຸດໜອງ ວ່າຈະລ້ຽງປາ. ຍັງກິນນົມຢູ່ບໍ່ຄູ່ມື້ນີ້? ກິນຢູ່ຫັ້ນແຫຼະ ກິນນົມມັນປ໋ອງອັນນັ້ນເດ້ ງົວແດງຫັ້ນເດ້. ຂາຍຜັກຂາຍຫຍ້າກໍໄປຊື້ນົມໃຫ້ຫຼານອີກແມ່ນບໍ່? ໂດຍ ຂາຍຜັກຂາຍຫຍ້ານີ້ແຫຼະ ໄປຊື້ເຮັດແນວໃດ ມື້ນັ້ນກໍຈັບໄກ່ໄປຂາຍ. ເອີ ຖາມແລ້ວ ຝົນ ພາອ້າຍໄປເບິ່ງດູຫາຄອກໄກ່ຫະ ເຖິງແລ້ວບໍ່ໃຫ້ແມ່ຕູ້ເບິ່ງ ບໍ່ໃຫ້. ໂອ້ ໄມ້ອ້າຍເບິດໄຟເລີຍຫຼາຍ ແນ່ ແມ່ນອີ່ຫຼີ. ພໍໄດ້ຊື້ນົມໃຫ້ອັນນັ້ນແຫຼະ. ເອີ ອ່ະ ນ້າບ່າວຊິໃສ່ໄມ້ໃຫ້ກ່ອນເດີ. ປະ ພາອ້າຍໄປເບິ່ງນີ້ ຈັ່ງໃດຄອກເປັດຄອກໄກ່ ເຂົ້າໄປທາງໃດນີ້ຫະ? ເດ້ ສ່ອງທາງນີ້ກໍໄດ້ ມັນຢ້ານມັນເຂົ້າຍາກ. ບໍ່ ປະ ທາງນີ້ກໍໄດ້ລະ. ບ້າເນາະ ເປັນລະບຽບຄັກອີ່ຫຼີ ບ່ອນເພິ່ນເຮັດຢູ່ເຮັດກິນນີ້. ເດ້ ນີ້ໆ ມາອອກໜຶ່ງໄດ້. ເອີ ໂດຍ. ໄກ່ແມ່ລູກອ່ອນ ອັນນະ ທັງໄກ່ແມ່ລູກອ່ອນ ໃຫຍ່ນຳກໍບໍ່ທັນ ໄປເອົາໄປຂາຍ. ຂາຍໂລດນະ. ມັນບໍ່ມີໃຜໄປແກ່ ພໍໄດ້ຊື້ ເອີ ນົມຊື້ເນັມ. ອຸ້ຍ ເອົາເຂົ້າຈົນບໍ່ໄດ້. ອຶບ ໂອ້ ຄັກອີ່ຫຼີເນາະ ນ້ຳຝົນ. ໂດຍ. ຂາຍແລ້ວ ແນວກະລ້ຽງຂາຍເນາະ ລ້ຽງກະລ້ຽງໄວ້ຂາຍແຫຼະພີ່ນ້ອງເອີຍ. ໄດ້ມັນໃຫຍ່ພໍຂາຍໄດ້ກໍຈັບໄປຂາຍ. ຂາຍໄປນຳເນາະ ລ້ຽງໄປນຳ ຂາຍໄປນຳ. ເອີ ເພິ່ນເອົາໃບສິງໄຄໃສ່ ແມ່ນຫັ້ນແຫຼະເນາະ ບໍ່ໃຫ້ມີໄຮເດ້. ໂດຍ. ເອີ ຄັກແຫຼະນີ້ນ້ຳຝົນເອີຍ ລ້ຽງໄປໂລດອີ່ຫຼ້າເອີຍ. ຂາຍ ລ້ຽງແລ້ວກໍຂາຍເນາະ. ມັນໃຫຍ່ແລ້ວກໍ ເອີ ໄປອີ່ຫຼ້າ ເຂົ້າໄປ. ອອກມາລູກ. ເຫິງແລ້ວໄດ໋ ບໍ່ໄດ້ເຂົ້າມາເລາະສວນເພິ່ນນີ້. ເກົ່າແລ້ວ. ຄືເກົ່າແຫຼະ ຄົນເກົ່າເນາະ ມັກປູກຝັງຄືເກົ່າ. ເກາະທາງໜ້າອອກ ອັນໄມ້ເພິ່ນ ມັນມ້າງອອກຫັ້ນ ຍັງເຫຼືອຫັ້ນເດ້. ເອີ ກໍເລີຍວ່າ ໂອ້ຍ ເກາະອອກກ່ອນວ່າ. ໂດຍ. ຂໍເງິນນຳນາງ ນາງໃຫ້ ພັດບໍ່ພໍ ອັນຍັງບໍ່ພໍແຜ່ນ ເອີ ໜຶ່ງ ວ່າຊີ້ລະ ຍັງບໍ່ພໍແຜ່ນໜຶ່ງ. ຍັງບໍ່ພໍແຜ່ນ. ເອີ ເຮັດ ກໍເລີຍໂຈະໄວ້ຫັ້ນ. ໂຈະໄວ້. ເອີ ໂຈະໄວ້ ໃຫ້ໄດ້ເງິນພຸ້ນແຫຼະ. ໂດຍ ເຮັດໄປ. ມັນຄົນພາເຂົ້າ ຄັນບໍ່ນັ້ນນະ ທັງຕະລ່າງກໍພາເຂົ້າ ທັງເຮືອນກໍພາເຂົ້າຫັ້ນນະ ກໍເລີຍວ່າ ເອີ ແມ່ນຫັ້ນແຫຼະ. ກໍເລີຍວ່າ ໂອ້ຍ ໄມ້ອັນຍັງເຫຼືອຢູ່ ໄມ້ວ່າຄັນຊື້ກໍ ໃຊ້ໃຫ້ມັນເກີດປະໂຫຍດເນາະ. ໂດຍ ໂດຍ ປະໄວ້ກໍຈັກໜ້ອຍມັນຊິດອກຊິຫຍັງວ່າ. ມັນ ແລ້ວຕໍ່ຂ້າງນີ້ກໍພໍໄດ້ອັນເຮັດຢູ່ເຮັດກິນ ບໍ່ໄດ້ຮົ່ວລະວະ? ບໍ່. ເອີ. ບໍ່ໄດ້ຮົ່ວ. ພາະວ່າມື້ອັນລູກເຮັດໃຫ້ຫາກະເອົາຊິລິໂຄນມາໃສ່ເດ້ ໂຕມັນເປັນປອງມັນນະ. ໂດຍ. ເຮົານັ່ງມັນກະອັນນັ້ນແດ່ຫັ້ນແຫຼະ. ຊິລິໂຄນໃສນີ້ລະວະ? ຊິລິໂຄນຫັ້ນເດ້. ຊິລິໂຄນມາຢອດໃສ່. ຕ້ອງຖ້າໃຫ້ແດດເດ້ເນາະ ເຮົາກໍບໍ່ທັນອັນຢອດໃສ່ຂອງເຮົານະ. ຊິລິໂຄນເດີ ຊື້ຊິລິໂຄນ. ຊື້ແລ້ວ ອັນເປັນປອງຍາວໆຫັ້ນ. ເອີ ນັ້ນແຫຼະ ຫັ້ນແຫຼະ ເອົາໂຕນັ້ນແຫຼະ ຊິລິໂຄນ. ແຕ່ວ່າຖ້າໃຫ້ມັນແດດກ່ອນຫຍັງວະ. ປອງເທົ່າໃດ 40 ຫຼື 60 ປະມານນີ້. 60 ເຮົາຊື້ນະ. ໂອ້ ບໍ່ຈື່. ເອີ ນ້ຳຝົນເຮັດຫຍັງຊ່ອຍຍ່າແດ່ທຸກມື້ນີ້ລະ ຈື່ຢູ່ບໍ່? ລ້າງຖ້ວຍ. ລ້າງຖ້ວຍ. ເອີ ວຽກບ້ານເດ້ ວຽກເຮືອນເດ້ ເຮັດຫຍັງ? ປັດເຮືອນ. ປັດເຮືອນ. ເອີ ເອົານ້ອງແຫຼະເນາະ. ເອົານ້ອງ ບັດນີ້ສອງຄົນນີ້ແຫຼະເອົານ້ອງບັດນີ້ເນາະ. ໄດ້ສອງຄົນນີ້ແຫຼະ ບັດພັກໂຮງຮຽນນີ້ກໍຊິຍາກ. ກຸ້ມຢູ່ບໍ່ລະເອົານ້ອງນະ? ກຸ້ມ. ກຸ້ມ ປີປາຍແລ້ວເນາະ. ກຸ້ມໄດ໋ ກຸ້ມຢູ່. ເອົາຫຼານມາລ້ຽງກໍເພີ່ມພາລະຂຶ້ນອີກຜູ້ໜຶ່ງເນາະ ທຳມະ. ໂດຍ. ເຮັດຈັ່ງໃດຊະເນາະ? ເປັນຈັ່ງໃດພໍ່ແມ່ເພິ່ນນະ ໄຄຢູ່ບໍ່ຄູ່ມື້ນີ້? ກໍແນວນັ້ນແຫຼະ. ສ່ຳເກົ່າ. ກໍສ່ຳເກົ່າ. ວ່າໄຄກໍບໍ່ໄຄຕິ. ໄຄກໍບໍ່ໄຄ ສ່ຳເກົ່າເຂົາ. ເອົາມາກໍດີເດ້ ອີ່ຕົນເຂົາເດັກນ້ອຍເນາະ. ຢ້ານມັນຕົກໜອງນ້ຳທາງໜ້ານະ ດຽວນີ້ນ້ຳມັນເຕັມໜອງຢູ່. ເພິ່ນແມ່ເພິ່ນບໍ່ຢາກວຸ່ນຢາກວາຍນຳປານໃດຫັ້ນນະ. ແມ່ນຫັ້ນແຫຼະ. ຢູ່ນຳແມ່ ຄືມັນຢາກເປັນໂລກຊຶມເສົ້າ ຈະວ່າເວົ້າກັນຢູ່ກັບນ້ອງມົກນະ. ເອີ. ຂອງແນວມັນ ພໍ່ແມ່ບໍ່ໄດ້ສົນໃຈວ່າຊັ້ນຊະ ຢູ່ ແຕ່ ເຈົ້າເອົາມາລ້ຽງແຕ່ເຫິງເຕີບແລ້ວບໍ່? ໂອ້ ມັນຊິເຂົ້າ 2 ເດືອນແລ້ວບໍ່ນີ້ເນາະ ອັນມົກ ໄດ້ແລ້ວ 2 ເດືອນ. ຜູ້ນີ້ແຫຼະເນາະ ເອົາເນາະ ຍາມສາວນາງບໍ່ຢູ່ເນາະ. ໂດຍ. ເອີ. ພໍໄດ້ເປັນວຽກເຮືອນຫັ້ນແຫຼະ. ໂດຍ. ເຂົາອັນນາງນ້ຳຝົນນີ້ມັກເຮັດວຽກເຮືອນ ເຮົາເອົານ້ອງແດ່ ກ່ອມນ້ອງນອນກໍມີແຕ່ເຮົາ. ເອີ ນອນກໍນອນນຳເຈົ້າບໍ່ກາງຄືນນະ? ໂດຍ. ເອີ. ຂວບໄປຂວບມາບາງເທື່ອນອນນຳຍາ. ບໍ່ໄດ້ໄຫ້ ບໍ່ໄດ້ຮ້ອງ ບໍ່ໄດ້ແອວບໍ່? ບໍ່. ເປັນຈັ່ງບຸນຢູ່ໃດ. ເອີ. ຕັ້ງແຕ່ເອົາມາກໍບໍ່ໄດ້ໄຫ້ເລີຍ ມາກໍເພິ່ນມ່ວນຫາ. ເອີ ມີເດັກນ້ອຍຢູ່ຫຼາຍຄົນເນາະ. ໂດຍ. ເອີ ດີແລ້ວແມ່ເຖົ້າມະເອີຍ ພໍໄດ້ເປັນໝູ່ຊຸມນີ້ແຫຼະ ພໍໄດ້ຜູ້ຊາຍແດ່. ແລ້ວຊິເຮັດໄດ້ຕົ້ນຊາດ ກໍຊິຖິ້ມ ກໍຊິໄດ້ ຊິບາຍ ກໍຂີ້ດຽດ. ເອີ ເຄິ່ງໆກາງໆເອົາຊະເນາະ. ໄດ້ອອກໃໝ່ອີກກໍບໍ່ໄດ້ມີຜົວມາເອົາ ອັນນັ້ນກໍດີໜ້ອຍໆ. ຂີ້ຮ້າຍໂຕລະໄດ້ດຽວ. ຈັກເດືອນເລີຍ? ເອົາເດືອນປາຍ ຊິເຂົ້າ 2 ເດືອນເລີຍເດ້ນີ້. ເປັນວ່າກໍລ້ຽງໄດ້ອີກແລ້ວນີ້ຫະ. ຊິເຮັດແນວໃດ ກໍຊິໄປປາດ ກໍພັດບໍ່ມີເງິນເປັນກ້ອນເປັນໜ່ວຍ. ເອີ ໄປປາດນະ. ເອີ ເອົ້າ ເຮັດຈັ່ງໃດຊະ? ເຮັດມັນແລ້ວບໍ່ບາດນີ້? ຍັງບໍ່ໄດ້ເຮັດ ຍັງບໍ່ໄດ້ປາດມັນ ຍັງວ່າ. ເອີ. ໄປປາດມັນ ບໍ່ມີເງິນແລ້ວກໍເລີຍຢູ່ໄປຫັ້ນແຫຼະ. ມັນຫາໃສກໍບໍ່ໄດ້ ເຮົາຕ້ອງຢ່າງໜ້ອຍຕ້ອງມີເງິນ 2-3 ລ້ານຈຶ່ງໄປປາດໄດ້. ແມ່ນຫັ້ນແຫຼະ. ຄ່າປາດ ຄ່າກິນ ຄ່າຢູ່ໄປ. ຈັກໜ້ອຍພັດລ້ຽງໄປລ້ຽງມາພັດໃຫຍ່ອີກ. ໂອ້ຍ ວ່າອັນນັ້ນແຫຼະ. ໂອ້ຍ. ເອົາ ຫັ້ນແຫຼະ ເຮັດຈັ່ງໃດເນາະ ຄົນ. ຄົນແຕ່ໝາກໍຍັງລ້ຽງສອງໂຕ ສາມໂຕ. ໝາກໍຫຼາຍບໍ່ໃນເຮືອນນີ້ຫະ? ໝາກໍ ໄດ້ບໍ່ເຫັດຫະ? ເອີ ໝານນີ້ເນາະ ຊຸມເຈົ້າເນາະ. ພາໄປເບິ່ງກ່ອນ ມາ ຂ້ອຍຊິໄປເບິ່ງກ່ອນ. ເອີ ໄປເບິ່ງ. ໄປເບິ່ງກ່ອນ ເຮົາເບິ່ງແດ່ ພໍເປັນບຸນຕານີ້. ເອີ ດອກແນວໃຫຍ່ ອັນແບບນັ້ນນີ້ແຫຼະ ຂ້ອຍກໍຊິແກງໃສ່ໜໍ່ໄມ້ກໍແບບນີ້ແຫຼະ ເຖົ້າໆ ແນວນີ້. ໝານອີ່ຫຼີເນາະ. ຫຼາຍໆ ຫຼາຍໆ ແກງເລີຍເນາະ. ເອີ. ພໍແກງເລີຍ ເປື່ອຍໝົດ. ໂດຍ ເອີ ເດ້ ແລ້ວກໍໄດ້ພໍແກງ ໄດ້ໃນສວນຢາງແລ້ວບໍ່ນີ້ນະ? ເດ້ ຫຼັງໆ ນີ້ເດ້. ເອີ ເອີ ໂອ້ ກະຕ່ານ້ອຍເປັນຕາແພງແທ້ນີ້ເນາະ. ຄັກອີ່ຫຼີກະຕ່ານີ້. ເທົ່າໃດນີ້ຂາຍຊ່ຳນີ້ຫະ? 20,000. 20,000 ເອີ ປາຊະ. ເຂົ້າບໍ່ສວນນະເດ້. ມັນເປື່ອຍໝົດ. ປ້າ ເຄື່ອງປູກຂອງຝັງລາວ. ເອີ ບໍ່ພໍ. ນີ້ ບໍ່ພໍ ບໍ່ພໍແຜ່ນໜຶ່ງຕິ. ໂອ້ ເພິ່ນເຮັດຄັກອີ່ຫຼີພີ່ນ້ອງເອີຍ ເອົາເຫຼັກມາໃສ່. ເອີ ໃສ່ແຕ່ເຫຼັກ ເພາະວ່າປວກມັນເຮັດເຮືອນໂຕນັ້ນນະ ກໍມັນຍັງ ແມ່ນຫັ້ນແຫຼະ ກໍເລີຍໃຫ້ສາວນາງຊື້ເຫຼັກ ສາວນາງເອີຍ ໄດ້ສ່ຳໃດກໍດີ ວ່າພໍໄດ້ໃຫ້ນ້ອງຢູ່ ວ່າເກາະອອກນີ້ ເພິ່ນເຮັດໃຫ້ສ່ຳນີ້. ເອີ ແມ່ນໆ ດີແລ້ວ. ໄມ້ຂອງເພິ່ນເດ້ນີ້ ໂຕມັນ ເອີ ໂຕມັນເຫຼືອ ເຮົາເຮັດໂຄງນີ້ ໂຕມັນ ດີແລ້ວແມ່ເອີຍ ຕໍ່ເຕີມໄປໄດ້ສ່ຳໃດກະ ຜູ້ເພິ່ນຊ່ອຍເພິ່ນເບິ່ງ ເພິ່ນກະດີໃຈນຳຜົນ. ຄືແມ່ເພິ່ນຫັ້ນ ເພິ່ນເບິ່ງເພິ່ນກໍດີໃຈ ຜູ້ເພິ່ນຊ່ອຍມາ. ຊຸມເຈົ້າພັດທະນາຕົວເອງ ສາມາດຕໍ່ເຕີມອອກ ໂດຍທີ່ວ່າບໍ່ໄດ້ໃຫ້ເພິ່ນຊ່ອຍຕະຫຼອດຫັ້ນນະ. ໂດຍ ເພິ່ນຊ່ອຍຊ່ຳນີ້ກໍ ໂອ້ຍ ດີໃຈແຫຼະ. ໂດຍ ຂອບຄຸນນຳເພິ່ນຫຼາຍ ໆ. ແມ່ປ້າຫຍັງກໍຊ່ອຍນີ້ ຈື່ຢູ່ບໍ່? ແມ່ບຸນທະວີ ກັບແມ່ຫຍັງ? ແມ່ແໝ່ມ. ເອີ ຈຳໄດ້ຢູ່ຊັ້ນເນາະ. ມື້ນັ້ນນາງມຸກເພິ່ນກໍຖາມຂ່າວແມ່ບຸນທະວີຢູ່ເດ້ ໄປຫາເຫັດເພິ່ນກໍຖາມຂ່າວຢູ່ເດ້ ໃນຊ່ອງບ່າວພາມີ. ໂດຍ ແມ່ຕູ້ກໍເບິ່ງຕະຫຼອດຢູ່ ສ່ວນຫຼາຍກໍຊິເຫັນສາວແຫຼມຖ່າຍ ພີ່ນ້ອງເອີຍ. ໂດຍ ເຫັນສາວແຫຼມຖ່າຍເດ້. ກະລົມກະລ່າງກະຄັກແລ້ວບາດນີ້ເນາະ. ບໍ່ໄດ້ປູກໝາກນ້ຳບໍ່ ໝາກຜັກບໍ່ປີນີ້? ບໍ່ໄດ້ປູກປີນີ້ ມັນນັ້ນ ບໍ່ມີ ມັນດິນໄຟໄໝ້ປານໃດ. ເອີ ບັດນີ້ບໍ່ເຫັນເຫິງພີ່ນ້ອງເອີຍ. ບັນໄດນີ້ຄືວ່າຕ່ຳເນາະ ເພາະວ່າເຮົາບໍ່ເຫັນເຫິງເດ້. ແຕ່ກີ້ຄືວ່າສູງເນາະ. ໂດຍ ບັດນີ້ເຮົາບໍ່ເຫັນກັນແຕ່ເຫິງເລີຍ. ເນາະ ໄດ້ຕະລົມຕະລ່າງຄັກ. ບັດເຮົາເກາະຫັ້ນເກາະນີ້ແລ້ວກໍ ກວ້າງເນາະ. ຢູ່ ຢູ່ ເອີ ມີຮອດປະຕິທິນພຸ້ນເດີ ເຮືອນລາວພີ່ນ້ອງເອີຍ. ຄ່າໄຟເດືອນເທົ່າໃດເຖົ້າມະ? ເດືອນແສນປາຍໄດ໋. ແສນປາຍ ແສນສິບປາຍນີ້ແຫຼະ. ເອີ ຫຼາຍແນວໃຊ້ແດ່ເນາະ. ຫຼາຍແນວໃຊ້. ເອີ ແມ່ນຫັ້ນແຫຼະ. ຄັກແລ້ວບາດນີ້ ຕະລົມຕະລ່າງຄັກພີ່ນ້ອງເອີຍ. ຍັງໄປເຮັດກິນຈະໂລດແມ່ເອີຍ. ໂດຍ ໂດຍ ໄປເຂົ້າສວນບໍ່? ໄປ ຊິໄປກັບນ້ອງນ້ຳຝົນກໍໄດ້ ນ້ຳຝົນເນາະ. ໄປ ໄປ ໄປເລາະສວນ. ກົກຫຍັງໃຫ້ລະ? ກົກມອນບໍ? ຄັກແທ້ສວນນີ້ເນາະ ມີຄົບເບິດ. ບໍ່ມີບໍ່ເບ້ຍອັນນີ້ ແມ່ເຖົ້າມະ? ເບ້ຍຜັກໄສ້ນີ້ບໍ່ມີບໍ? ເອີ ຄິດວ່າມີນະ ບ່າວຢາກຂໍເມືອປູກ. ອັນນີ້ແຫຼະສາວລາຕີຖ່າຍມື້ນະ ເບ້ຍຜັກໄສ້ ນີ້ຜັກໄສ້ໃສ່ແກງເຫັດພີ່ນ້ອງເອີຍ. ເອີ ມະລະ ມະລະນີ້ແຫຼະພີ່ນ້ອງ ເບິ່ງນີ້ ນີ້ ມະລະໃຫຍ່ ຂຶ້ນໃນຮົ້ວນີ້ຄັກ. ໄປ ໄປເບິ່ງເລາະເບິ່ງສວນນ້ຳຝົນ. ມັນນີ້ງາມແມ່ນເນາະ ຝົນເນາະ. ໂດຍ ເອີ ງາມອີ່ຫຼີອີ່ຫຼໍພີ່ນ້ອງເອີຍ. ປ້າ ຜັກແພວຊະມາງາມແທ້ນີ້ຮະ. ຄັກອີ່ຫຼີເນາະ. ປ້າ ທຳມະຄືງາມແທ້ຜັກແພວນີ້. ຊິຂໍມາປູກກ່ອນ ມາປູກໃສ່ດິນເລີຍພີ່ນ້ອງເອີຍ. ວ່າແລ້ວດິນລາວພັດດິນງາມແດ່ພີ່ນ້ອງເອີຍ. ໂອ້ ນ້ຳຝົນຄືງາມແທ້ ໝາກບວບເຈົ້ານີ້ລະ. ຝົນຕົກໃສ່ແລ້ວມັນງາມ. ຝົນຕົກໃສ່ແລ້ວມັນງາມບໍ? ໂດຍ ເອີ ຂຽວອຶມທຶມຢູ່ພີ່ນ້ອງເອີຍ. ເບິ່ງແດ່ ເລາະເບິ່ງສວນແມ່ເຖົ້າອຸດຕະມະ. ຍັງຊ່ອຍຍ່າຄືເກົ່າບໍ່ເຈົ້າຫັ້ນລະ? ໂດຍ ເອີ ຄິດຮອດນ້າບ່າວຢູ່ບໍ່? ຄິດຮອດ. ຄິດຮອດ. ຍັງເຮັດວຽກເຮັດງານຊ່ອຍຍ່າເຮັດສວນຢູ່ບໍ່ຄູ່ມື້ນີ້? ຊ່ອຍຢູ່. ເອີ ເອົານ້ອງແດ່ ມີພາລະມາເພີ່ມຜູ້ໜຶ່ງເນາະ. ໂດຍ ເອີ ຍັງນັ່ງຢູ່ນຳບ່າວຊິຖາມ. ເອື້ອຍກໍໄປເຮັດວຽກພີ່ນ້ອງເອີຍເນາະ. ໂດຍ ຈັກມື້ເພິ່ນມາເທື່ອໜຶ່ງອີ່ລະ? ເອົາບໍ່ມາປູກນະ ຊິເດັດໃຫ້. ຮະ? ອັນຜັກແພວນະ. ເອົາຢູ່ ເອົາໜ້ອຍໜຶ່ງ. ແຕ່ຕ້ອງຈະມືດດອກເພິ່ນມາ. ເອີ ໂດຍ ໂດຍ ງາມອີ່ຫຼີເນາະ. ແຕ່ກີ້ວ່າມັນຊິຕຸ້ຍແລ້ວນະ ອັນນີ້ຮະ ໝາກບວບເຈົ້ານີ້ ບັດນີ້ໂລດງາມອີ່ຫຼີ. ປູກງ່າຍ. ໝາກບວບຍາວຫັ້ນລະຫວາ? ບໍ່ ບໍ່ ມັນປົນກັນນະ ຈັກມັນເປັນ ເອີ ສະອອນເດ້ພີ່ນ້ອງເອີຍ ທັງວ່າປູກຫຍັງກໍງາມເພິ່ນນີ້. ເບ້ຍນາງຕູ້ກໍຫຼາຍ ຂອງເຮົາບັດພື້ນທີ່ຫ້ອມ ບັດຝົນຕົກໃນຫັ້ນ ພັດມັນຊຸ່ມ ມັນອັນນ່າ ພັດນ້ຳໄຫຼ ແລ້ວກໍອັ່ງຢູ່ຫັ້ນແຫຼະ. ເມືອແລ້ວຊຳຮາກມັນໄວ້ບໍ່ ແລ້ວປູກ ເມືອແລ້ວປູກ? ໂອ້ຍ ປູກໂລດແຫຼະນີ້ ຈຸ້ມຈຸບ ເຈົ້າກໍຍຸບສາມອັນ ສາມຄຸມ ແລ້ວກໍປູກໂລດ ມັນຕິດງ່າຍ ຜັກອັນປູກງ່າຍ. ເອີ ມັນຕິດງ່າຍ. ມັກນ້ຳແມ່ນບໍ່? ຍາມຝົນແຮງງາມບໍ່? ເອີ ຍາມຝົນແຮງງາມ ມັນມັກນ້ຳ ອັນນີ້ວ່າຫັ້ນຊິຕາຍແຫຼະ. ໃນກໍກ້ວຍຂ້ອຍນ້ອຍໆ ຂ້ອຍກໍປູກ ເອົາໃຫ້ເຈົ້າບໍ່ໄດ້ປູກນະ. ເອົ້າ ຊັ້ນໄວ້ໃນເຮືອນເອື້ອຍແຫຼມນະ ໄປໃສແຫຼະ? ບໍ່ເຄີຍປູກບໍ່? ນ້ອຍໆ ຂ້ອຍກໍປູກນ້ອຍໆເດ້ ນ້ອຍໆແນ່ໆ ຮະ. ກ້ວຍງາວເບິດແລ້ວຫວາ? ກ້ວຍງາວເບິດແຫຼະ ນ້ອຍໆ ມັນບໍ່ມີເບ້ຍໃຫຍ່ເດ້. ງາມອີ່ຫຼີລໍ ປູກພໍໄດ້ຂາຍເນາະແມ່ທຳມະ. ເອີ ຄັນມັນຫຼາຍກໍພໍໄດ້ຂາຍ ເຫຼືອໃຫ້ລູກໃຫ້ຫຼານກິນກໍ ຜັກຫຍ້າຂາຍຂີ້ນີ້ກໍພໍໄດ້ເກັບຂາຍ ພໍໄດ້ກິນນີ້ແຫຼະ ບໍ່ໄດ້ຊື້ໝູ່ກໍມັນດີແຫຼະ ເຮົາບໍ່ມີເງິນຊື້. ແມ່ນຫັ້ນແຫຼະ ຂາຍກໍພໍໄດ້ກິນ ຢ່າມັນ. ເຮົາຊິເມືອ ເຮົາກໍຊິຊຳລົງດິນອັນນີ້ຮະ. ເອີ ເຈົ້າໄຮ່ນີ້ ປູກໂລດ ບໍ່ຕ້ອງອັນນັ້ນນະ ໃຫ້ມັນຕິດງານ. ບໍ່ແລະຮາກມັນກໍອອກບໍ່ແລະ? ມັນກໍອອກແລ້ວ ເຮົາເດັດແກ່ຢູ່ເດ້ນີ້ ນີ້ ມາອອກໂລດແລ້ວນຳອັນນີ້ ບໍ່ຍາກ. ຕັດບໍ່ໃບມັນນະ? ບໍ່ຕັດກໍໄດ້ ບໍ່ແລະເຈົ້າຈະເດັດກິນ. ບໍ່ແລະເຈົ້າກໍຕອນມັນກໍເດັດກິນໂລດແຫຼະ ມັນຕິດກໍດີ. ກິນກັບໄຂ່ລູກເດ້ເນາະ. ເອີ ກິນກັບໄຂ່ລູກຄັກເລີຍ. ຈັກແຕະເທົ່າໃດເນາະດຽວນີ້ເນາະ. ຈັ່ງວ່າ ຕະກີ້ຫັ້ນໃຫ້ຊາວນາງນີ້ລະວ່າຊື້ມາໃຫ້ເນາະ. ເອີ ໂອ້ ຫຼາຍເດືອນແລ້ວ ແຕ່ປີກາຍໃຜຊິເວົ້າເນາະ ຕັ້ງແຕ່ອັນ 2025 ພຸ້ນ. ກິນກັບໄຂ່ລູກຄັກແລ້ວ. ງາມອີ່ຫຼີພີ່ນ້ອງ. ງາມ. ປ້າ ເຫຼືອອຶມທຶມຢູ່ ຍັງບໍ່ພໍແຜ່ນໜຶ່ງ. ມີບໍ່ມະເຂືອ ເອົາບໍ່ມະເຂືອມາໜຽນ? ບໍ່ ມີຢູ່ ໄດ້ກິນຢູ່. ເອີ ໜ່ວຍໜຶ່ງກໍໄດ້ ມະເຂືອໃຫຍ່ໄດ໋. ເອົານຳເຈົ້າຫັ້ນແຫຼະ ແຕ່ພຸ້ນແຫຼະ. ເປັນຢູ່ບໍ່? ກຳລັງຈໍ່ ພໍໄດ້ກິນຢູ່ມະເຂືອນະ. ຍັງແຜ່ນໜຶ່ງເນາະ ລູຊິງເພິ່ນ ເອີ ພີ່ນ້ອງເອີຍ. ພຸ້ນແຫຼະ ໄດ້ເງິນພຸ້ນແຫຼະ. ຊາວນາງເກັບເອົາ ໂຮມເອົາ. ອັນບໍ່ພໍ ປ້າຫັ້ນວ່າ ດີກວ່າເຮົາບໍ່ເຮັດເນາະ. ດີກວ່າບໍ່ເຮັດ ໄດ້ສ່ຳໃດກໍເຮັດໄປວ່າ. ແມ່ນຫັ້ນແຫຼະ. ຖ້າໃຫ້ມັນໄດ້ມີຫຼາຍບາດດຽວ ມັນບໍ່ມີຈັກເທື່ອລະ ຫາໄປນຳກິນໄປນຳເນາະ. ແມ່ນ. ຄ່າຟືນຄ່າໄຟຄ່ານັ້ນຄ່ານີ້ ໂອ້ຍ ຊື້ນົມໃຫ້ ລູກ. ແຕ່ກີ້ຫັ້ນກິນນົມກ່ອງໃຫຍ່ບໍ? ບັດນີ້ຢ່າແລ້ວບໍ? ກິນ ຢ່າແລ້ວ ໃຫ້ກິນນົມງົວແດງ. ເອີ ງົວແດງກໍແກັດໜຶ່ງ ອັນ 235,000. ຄືເທວກິນແຕ່ກີ້ຫັ້ນບໍ? ຮະ? ຄືນ້ອງເທວກິນແຕ່ກີ້ຫັ້ນບໍ? ເອີ ເອີ ຫັ້ນແຫຼະ ແກັດໜຶ່ງ 235,000. ເອີ ພໍແລ້ວແມ່ທຳມະ. ພໍບໍ່? ເອີ ເອີ ຫອມອີ່ຫຼີ. ມີຢູ່ມະເຂືອ ຄັນວ່າຢາກໄດ້ ຄັນບໍ່ທັນ. ແມ່ນຫຍັງໂຕນີ້ຄືໂຄໂລຢູ່ລຸ່ມແທ້ອັນນີ້? ມັນເນົ່າອັນນັ້ນ. ເອີ ປຸກໜ່ວຍໃຫຍ່ໜ່ວຍນະ. ຂົ້ວກໍແຊບໄດ໋ ມື້ວານຂ້ອຍກໍຂົ້ວ. ສອງໜ່ວຍບໍ່ເອົາບໍ? ບໍ່ເອົາດອກ ຂອບໃຈ ມີກິນຢູ່. ຢາກໄດ້ແຕ່ຜັກແພ້ວແຫຼະເມືອປູກ. ເອີ ຄັນປູກໃສ່ກະຄຸແລ້ວມັນບໍ່ຢາກງາມປານໃດເຮົາວ່າ. ປູກໃສ່ດິນໂລດ ປູກໃສ່ດິນຄືໃສ່ດິນ. ນີ້ທາງນອກນີ້ກໍໄດ້ນີ້. ເອີ ສະອອນເຄື່ອງປູກລາວ. ຜັກບົວລາວບໍ່ມີ ຜັກບົວນີ້ເນາະ ມັນເນົ່າເບິດແລ້ວ ຝົນຕົກ. ເອີ ດອກແຄນີ້ກໍ ໂອ້ ແຕ່ກີ້ເພິ່ນເອົາໃຫ້ກໍບັກຫຼາຍໆ ພີ່ນ້ອງເອີຍ ກິນຈົນບໍ່ໄຫວ. ຮະ? ບໍ່ ມີເບ້ຍບໍ່ຊະ? ເອົ້າ ເປັນຫຍັງເຫັນກົກມະຂາມຂ້ອຍສະມາເລັງເງງຢູ່ແທ້. ເອີ ຄຳຫວານບໍ? ຄຳຫວານ ເລັງເງງແນວນີ້ ມັນວ່າອັນ ຢາກມາປູກ ມີຢູ່ເບ້ຍມັນຫັ້ນ ເບ້ຍ. ດຽວມື້ໜ້າກ່ອນ ດຽວຊິມາຫາໂດຍສະເພາະ. ບໍ່ໄດ້ເບ້ຍໃຫຍ່ໄດ້ປູກ ບໍ? ເອີ ຊິເກີດຢູ່ບໍ່ວ່າມາປູກວະ? ມາເບິ່ງ ແລ້ວຊິປູກໃສ່ໃສ? ໃສ່ທາງໜ້າເຮືອນບໍ? ແລ້ວແຕ່ມັກ ຕົ້ນແຄບໍ? ວ່ານັ້ນ ຍາມນີ້ຊິປູກໄດ້ຢູ່ບໍ່ແມ່ທຳມະ? ເອົາຍາມນີ້ແລ້ວແຮ່ງຕິດ ບໍ? ເອີ ຄັນວ່າຢາກໄດ້ຊິຫຼົກໃຫ້ອັນນີ້. ເດ້ ໝາກຂີ້ຫູດລະວ່ານີ້ຮະ. ຕົ້ນຂີ້ຫູດພຸ້ນເດ້. ເອີ ເຈົ້າພັດປູກເປັນເນາະ. ໂອ້ຍ ມັນບໍ່ ມັນຫຼົກອອກເດ້. ໝາກນາວລະວ່ານີ້ຮະ. ອັນນີ້ໝາກນາວ ອັນນີ້ ນີ້ເດ້ ປູກພໍດີປູກອັນນີ້. ຂ້ອຍຢາກໃຫ້ໝາກມີ້ຂຶ້ນກັບໝາກຂາມນີ້ ກໍຢາກວ່າຢາກເອົາອອກ. ໝາກມີ້ ເອີ ເອົາກໍເອົາ. ເມື່ອປູກເຈົ້າກໍຕິດປັບໂລດແຫຼະ ດຽວນີ້. ຕົ້ນແຄເນາະ ໜ້າບ້ານໄດ໋ສ່ວນຫຼາຍເນາະ. ເອີ ບັດຂຶ້ນແລ້ວຢ້ານເພິ່ນງຳໝາກອັນ ເອີ ຢາກໃຫ້ມັນຂຶ້ນ ເອີ ເປັນຮົ່ມເຂົ້າ ເອີ ໃຫ້ກໍເອົາຫັ້ນແຫຼະ ໄດ້ຢູ່ດອກເນາະ. ໂອ້ຍ ປູກບໍ່ໄດ້ຍາກດອກ ນີ້ ບໍ່ໄດ້ອັນນັ້ນ ເຈົ້າກໍພັງຊິ ຍາກຊິພັງ ເດ້ ໄດ້ເດ້ພີ່ນ້ອງເອີຍ ມານີ້ກະ ນີ້ ງາມອີ່ຫຼີ. ໃຫ້ຕົ້ນໝາກມີ້ນີ້ຂຶ້ນນີ້ ງາມເນາະ ກົກໝາກມີ້ເຈົ້າກະ ປູກແຕ່ພຸ້ນລະຫວານີ້ຫະ. ປູກແຕ່ພ້ອມມັນນີ້ແຫຼະ ເດ້ໜໍ່ໄມ້ກໍໄດ້ເຕັມຢູ່ ເດ້ໜໍ່ມັນໄດ້ປົງເລີຍ. ມັນງຳເດ້ ຊິງຳເຮືອນຫັ້ນແຫຼະ ມັນໃກ້ໂພດ ຊິງຳເຮືອນນີ້ລະ ຈະວ່າອຸກອັງຢູ່ນີ້ ໜໍ່ມັນນະ. ໃຫ້ມັນຂຶ້ນດຽວໆແລ້ວ ຄັນໃຫ້ມັນຂຶ້ນກະໃຫຍ່ໄວເນາະ ກົກແຄນີ້ກະ. ເອີ ໄປເມືອກ່ອນແມ່ເຖົ້າມາເອີຍ ມາຫຼິ້ນນຳ. ໂດຍ ບອກສາວນາງແດ່ວ່າບ່າວພາມີມາຫາວ່າຊີ້. ເມືອກ່ອນເດີຫຼ້າເດີ ຢູ່ດີມີແຮງເດີ ແມ່ເຖົ້າມາເດີ. ໂດຍ ຢູ່ດີມີແຮງເດີ. ໂດຍ ເມືອກ່ອນເດີມຸກເດີ ກັບປະກ່ອນ. ເອີ ແຕ່ເຮົາຢາກເວົ້ານຳ ຮະ ອັນ ອ່ະເນາະ ເອີຍ ເພິ່ນວ່າ ອ້າວ ພີ່ນ້ອງເອີຍເນາະ ພໍດີບ່າວພາມີຢຸດກ້ອງໄວ້ກີ້ນີ້ ເພິ່ນວ່າຄັນມີວຽກກະຫາໃຫ້ລູກຊາຍເພິ່ນເຮັດແດ່ເດີ ເພິ່ນວ່າຄັນມີວຽກ ວຽກກໍ່ວຽກຫຍັງ ມຸງຫຼັງຄອກຫຼັງຄາເຮັດ ເພິ່ນກໍເປັນກໍ່ສ້າງ ພີ່ນ້ອງເອີຍ ຜູ້ທີ່ມາເຝົ້າສວນມັນຫັ້ນແຫຼະເນາະ. ລາວກໍເປັນຊ່າງຢູ່ ລູກຊາຍເພິ່ນຫັ້ນ ອັນນີ້ກໍລູກເພິ່ນຕໍ່ເຕີມອອກ ພີ່ນ້ອງເອີຍ ຫຼັງຈາກວ່າໄດ້ເງິນມາແລ້ວກໍເກັບໂຮມຊື້ນັ້ນນີ້ແຫຼະເນາະ. ໂດຍ ປ້າ ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີເນາະ ທີ່ຊ່ອຍເຫຼືອເພິ່ນຜ່ານມາ ແມ່ປ້າແໝ່ມ ພີ່ນ້ອງເອີຍ ຜ່ານມາ ແລ້ວກໍແມ່ຕູ້ບຸນທະວີ ແຫຼະ ເລີ່ມແລກແຮກໝານ ກະຕັ້ງແຕ່ຊື້ດິນຊື້ດອນເນາະ ເຮັດບ່ອນຢູ່ບ່ອນເຊົາໃຫ້ແຕ່ກ່ອນ ພີ່ນ້ອງເອີຍ ກັບແມ່ຕູ້ບຸນທະວີຫັ້ນແຫຼະເນາະ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີເນາະ ຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດໄປເດີແມ່ຕູ້ເອີຍ. ຂໍໃຫ້ບຸນຮັກສາ ເທວະດາຄຸ້ມຄອງເນາະ ພົບພໍ້ແຕ່ສິ່ງດີໆເຂົ້າມາ. ໂດຍ ໄປ ສຳລັບຄລິບນີ້ໄປແລ້ວ ພີ່ນ້ອງເອີຍ ເບິ່ງແດ່ ຝົນມາອີກແລ້ວ. ໂດຍ ສຳລັບຄລິບນີ້ກ່າວຄຳວ່າສະບາຍດີເດີພີ່ນ້ອງເດີ.